ທັກທາຍສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ມື້ນີ້ນ້ອຍບ່າວລາວໃຕ້ກໍໄດ້ມາເກັບພາບບັນຍາກາດເຂດບ້ານສົມໂຄດພີ່ນ້ອງເອີຍ ຢູ່ທີ່ສູງທ່ານຜູ້ຊົມເອີຍ ພີ້ແຫຼະ. ຕອນນີ້ກໍຂຶ້ນຢູ່ເທິງອັນນີ້ພີ່ນ້ອງເອີຍ ປາຍໄມ້ກົກມະຂາມພີ່ນ້ອງເອີຍ. ທ່ານຜູ້ຊົມເອີຍ ພຸ້ນ ພາບບັນຍາກາດສວຍສົດງົດງາມພໍສົມຄວນທ່ານຜູ້ຊົມເອີຍ. ພາບບັນຍາກາດຍາມທ່ຽງເດີພີ່ນ້ອງເອີຍ. ຕອນນີ້ນ້ອຍບ່າວລາວໃຕ້ກໍຂຶ້ນເກັບໝາກຂາມພີ່ນ້ອງເອີຍ ເອົາມະຂາມສຸກທ່ານຜູ້ຊົມເອີຍ. ກໍຈຳເປັນ ກໍເລີຍໄດ້ເອົາພາບບັນຍາກາດໃຫ້ພີ່ໃຫ້ນ້ອງໄດ້ມາຕິດຕາມຮັບຊົມນຳກັນພີ່ນ້ອງເອີຍ ຢູ່ທີ່ມຸມສູງທ່ານຜູ້ຊົມເອີຍ. ກະສຳລັບໝູ່ບ້ານບ້ານສົມໂຄດ ກໍເປັນໝູ່ບ້ານທີ່ເກົ່າແກ່ພໍສົມຄວນແຫຼະທ່ານຜູ້ຊົມເອີຍ. ຕາມທີ່ເຮົາສາມາດສັງເກດເບິ່ງເທິງກົກໄມ້ ຫຼືວ່າຢູ່ທີ່ສູງທ່ານຜູ້ຊົມເອີຍ ກໍສາມາດສັງເກດເຫັນເບິ່ງແບບວ່າຕົ້ນໄມ້ໃບຫຍ້າ ຄືວ່າກົກໝາກພ້າວທ່ານຜູ້ຊົມເອີຍ ກໍມີຫຼາຍກົກຫຼາຍຈຸຫຼາຍບ່ອນ ກໍມີກົກໝາກພ້າວທີ່ສູງຂຶ້ນ ມີໝາກຈົນເບິດຄູ່ກົກທ່ານຜູ້ຊົມເອີຍ. ກໍຖືວ່າເປັນບ້ານທີ່ເກົ່າແກ່ນະທ່ານຜູ້ຊົມເອີຍ ເພາະວ່າການປູກໝາກພ້າວກໍບໍ່ແມ່ນໃຊ້ໄລຍະເວລາທີ່ສັ້ນໆເດ້ພີ່ນ້ອງເອີຍ ຢ່າງໜ້ອຍກໍ 5-6 ປີ 4-5 ປີພີ່ນ້ອງເອີຍ. ກໍຖ້າວ່າເຮົາປູກແບບອາໄສທຳມະຊາດທ່ານຜູ້ຊົມເອີຍ ບໍ່ໄດ້ອາໄສແບບວ່າເຄມີ ຫຼືວ່າເປັນໝາກພ້າວທີ່ທັນສະໄໝທ່ານຜູ້ຊົມເອີຍ. ກໍຖືວ່າເປັນຄັ້ງແລກພີ່ນ້ອງເອີຍ ທີ່ນ້ອຍບ່າວລາວໃຕ້ກໍໄດ້ມາສັງເກດ ມາເບິ່ງມາຊົມເຮືອນຊານບ້ານຊ່ອງຂອງພໍ່ແມ່ພີ່ນ້ອງປະຊາຊົນຢູ່ເຂດບ້ານສົມໂຄດ ຢູ່ທີ່ມຸມສູງພີ່ນ້ອງເອີຍ. ກໍເປັນຄັ້ງແລກໃນຊີວິດພີ່ນ້ອງເອີຍ ທີ່ໄດ້ມາເບິ່ງມາຊົມ ໄດ້ເບິ່ງໄດ້ເຫັນຫັ້ນແຫຼະທ່ານຜູ້ຊົມເອີຍ. ເພາະວ່ານ້ອຍບ່າວລາວໃຕ້ກໍໄດ້ຍ້າຍມາຢູ່ໃໝ່ໆທ່ານຜູ້ຊົມເອີຍ ກຳລັງໄດ້ຍ້າຍມາຢູ່ໃໝ່ໆ ແລ້ວກໍບໍ່ທັນສັງເກດ ບໍ່ທັນໄດ້ຮູ້ໄດ້ເຫັນອັນແບບວ່າທົ່ວເຖິງທ່ານຜູ້ຊົມເອີຍ. ອັນນີ້ກໍອີກເປັນມຸມໜຶ່ງພີ່ນ້ອງເອີຍ ທີ່ເຮົາສາມາດເບິ່ງເຫັນໃນອັນນັ້ນ ພາບຢູ່ທີ່ມຸມສູງທ່ານຜູ້ຊົມເອີຍ. ກໍສຳລັບບ້ານສົມໂຄດກໍມີເສັ້ນທາງຜ່ານໝູ່ບ້ານ ຫຼືວ່າຜ່ານກາງບ້ານເລີຍທ່ານຜູ້ຊົມເອີຍ ແຕ່ເໜືອຮອດໃຕ້ທ່ານຜູ້ຊົມເອີຍ. ແລ້ວກະອ້ອມຮອບດ້ວຍແມ່ນ້ຳເຊຫັ້ນແຫຼະທ່ານຜູ້ຊົມເອີຍ ຟາກເບື້ອງພຸ້ນ.